າງກະຊວງການເງິນໄດ້ດຳເນີນການສະສາງລົດຂອງລັດໃຫ້ກັບພະນັກງານບຳນານຂອງກະຊວງໂຍທາທິການ ແລະ ຂົນສົ່ງ ຄັ້ງທີ 4 ຈຳນວນ 42 ຄັນ. ພິທີດັ່ງກ່າວໂດຍການເຂົ້າຮ່ວມຊີ້ນຳນຳພາຂອງທ່ານ ສົມບູນ ແກ່ນປະເສີດ ຮອງຫົວໜ້າກົມຄຸ້ມຄອງຊັບສິນແຫ່ງລັດ ກະຊວງການເງິນ, ມີຮອງຫົວໜ້າຫ້ອງການກະຊວງໂຍທາທິການ ແລະ ຂົນສົ່ງ ພ້ອມດ້ວຍພະນັກງານບຳນານຂອງກະຊວງໂຍທາທິການ ແລະ ຂົນສົ່ງ ຄະນະຮັບຜິດຊອບເຂົ້າຮ່ວມ. ການສະສາງລົດໃຫ້ພະນັກງານບຳນານໃນຄັ້ງນີ້ ແມ່ນເປັນການສະສາງລົດທີ່ພະນັກງານບຳນານໄດ້ນຳໃຊ້ໃນໄລຍະທີ່ຜ່ານມາ, ເຊິ່ງຕ້ອງເປັນຜູ້ທີ່ມີເງື່ອນໄຂຄົບຖ້ວນ ຈຶ່ງສາມາດສະສາງອອກໃຫ້ໄດ້. ໃນການສະສາງລົດຈຳນວນ 42 ຄັນໃນນີ້ປະກອບມີລົດຈັກຈຳນວນໜຶ່ງ. ສຳລັບວິທີການສະສາງແມ່ນສະສາງດ້ວຍຮູບແບບການປະເມີນສະພາບລົດໃນປັດຈຸບັນ ເພື່ອຕີລາຄາມູນຄ່າຂອງລົດຕົວຈິງທີ່ນຳໃຊ້ໃນປັດຈຸບັນຕາມລະບຽບຫຼັກການທີ່ກຳນົດໄວ້, ໂດຍແມ່ນຂະແໜງການຄຸ້ມຄອງຊັບສິນແຫ່ງລັດເປັນໃຈກາງ, ເຊິ່ງຄະນະກຳມະການປະກອບມີ ຕາງໜ້າຈາກຫ້ອງວ່າການສຳນັກງານນາຍົກລັດຖະມົນຕີ, ເຈົ້າໜ້າທີ່ຄຸ້ມຄອງຊັບສິນແຫ່ງລັດ, ເຈົ້າໜ້າທີ່ພາສີ ແລະ ຂະແໜງຂົນສົ່ງ ເພື່ອດຳເນີນການປົດປ້າຍທະບຽນລັດສີຟ້າອອກໃນເວລາປະເມີນລາຄາ ແລະ ເຮັດສັນຍາຊື້ຂາຍນີ້, ຈົດທະບຽນສັນຍາຊື້ຂາຍ ແລະ ເງິນທີ່ໄດ້ຈາກການຊື້ຂາຍ ແມ່ນມອບເຂົ້າງົບປະມານແຫ່ງລັດຜ່ານລະບົບແທັກຣິສ ພ້ອມທັງປະກອບແບບຟອມລົບລ້າງອອກຈາກບັນຊີຊັບສິນຂອງລັດ.